ຂັ້ນຕອນແລກເນາະ ຫຼັງຈາກທີ່ເຮົາເຂົ້າມາໃນເວັບໄຊນີ້ ເຮົາກະລົງທະບຽນ ລົງທະບຽນແລ້ວກະຢືນຢັນອີເມວເນາະ. ເວລາລົງທະບຽນສຳເລັດແລ້ວກະໄປເຊັກເບິ່ງອີເມວ ເຮົາຕ້ອງໃຊ້ອີເມວແທ້ສະໝັກເນາະ ຈະມີລິງຢືນຢັນບັນຊີເນາະ. ຫຼັງຈາກຢືນຢັນບັນຊີແລ້ວກະເຂົ້າສູ່ລະບົບ ຄືຕົວຢ່າງ ເຮົາກະໃສ່ອີເມວຂອງເຮົາເນາະ. ໃສ່ລະຫັດຜ່ານ. ຫຼັງຈາກເຮົາເຂົ້າສູ່ບັນຊີ ອັນນີ້ກະຈະກາຍເປັນບັນຊີເຮົາ ກະຈະເບິ່ງຍອດເງິນເຮົາ ກະເປົາເງິນ ການຊື້ ແລະ ທຸລະກຳ ແລະ ການດາວໂຫຼດ ຫຍັງກະເບິ່ງໄດ້ເນາະ. ສາມາດເຂົ້າໄປເຊັກເບິ່ງບັນຊີເຮົາໄດ້ນະ ວ່າເຮົາຊື້ຫຍັງແດ່ ສາມາດເຂົ້າໄປດາວໂຫຼດເນາະ. ບາດນີ້ຕົວຢ່າງວ່າເຮົາຈະເຂົ້າມາຊື້ໂປຣແກຣມເນາະ ຕົວນີ້ເຮົາຈະຊື້ໂປຣແກຣມຕົວນີ້ ເຮົາກະສາມາດກົດໃສ່ກະຕ່ານີ້ເລີຍ ຫຼືວ່າເຂົ້າໄປເບິ່ງກ່ອນ ມັນກະຈະມີໃຫ້ແບບປົກກະຕິນີ້ໃຊ້ໄດ້ຄັ້ງດຽວ ໃຊ້ໄດ້ຫຼາຍຄັ້ງກະສາມາດ ລາຄາຕ່າງກັນ. ແລະ ອັນນີ້ກະຈະເປັນຄ່າຊັບພອດເນາະ 6 ເດືອນກັບອັນນີ້ 12 ເດືອນ ເຮົາກະສາມາດເລືອກໄດ້ ຕົວນີ້ເນາະ. ຕົວຢ່າງວ່າເຮົາຈະເອົາຕົວນີ້ເນາະ ເປັນປົກກະຕິ. ຫຼັງຈາກນີ້ເຮົາກະກົດເພີ່ມໃສ່ກະຕ່າ ເພີ່ມໃສ່ກະຕ່າລຽບຮ້ອຍ ກະເຂົ້າໄປຢູ່ບ່ອນກະຕ່າ ເຂົ້າມາໜ້ານີ້ແລ້ວເຮົາກະກົດຈ່າຍເງິນ ເຂົ້າມາຈ່າຍເງິນ ເຮົາກະສາມາດເລືອກຜ່ານທະນາຄານເນາະ ແລ້ວກະໃສ່ຊື່ ນາມສະກຸນ ທີ່ຢູ່ ຫຍັງຕ່າງໆ ເມືອງ ແຂວງ ລະຫັດໄປສະນີ ປະເທດເນາະ. ຈາກນັ້ນກະກົດສືບຕໍ່. ຮອດຂັ້ນຕອນນີ້ເຮົາກະສະແກນ QR ນີ້ ສະແກນ QR ແລ້ວກະໂອນເງິນ ຫຼັງຈາກໂອນເງິນແລ້ວກະຫາເຂົ້າໄປອັບໂຫຼດ. ສົມມຸດວ່າເຮົາໂອນແລ້ວເນາະ ໂອນແລ້ວ ແລ້ວເຮົາກະໄປອັບໂຫຼດສະລິບ ເອົາສະລິບເຮົາເຂົ້າມາ ຕົວຢ່າງນີ້ເປັນສະລິບເຮົາເນາະ ກົດໂອເຄ ຕົກລົງ. ບາດນີ້ສະຖານະການທຳທຸລະກຳກະຈະເປັນລໍຖ້າຢູ່ ບາດນີ້ເຮົາກະລໍຖ້າລະບົບເຂົາເຈົ້າອະນຸມັດໃຫ້ເນາະ ຄືຈຳນວນເງິນທີ່ເຮົາໂອນແມ່ນ 510,000 ກີບ ຕົວນີ້. ຫຼັງຈາກທີ່ວ່ານັ້ນເຮົາກະລໍ ພໍປະມານໄລຍະໜຶ່ງ ເຮົາກະລອງຣີເຟຣຊໜ້າເບິ່ງເນາະ. ຖ້າລະບົບອະນຸມັດແລ້ວ ກະຈະເປັນຈ່າຍແລ້ວ. ຫຼັງຈາກທີ່ຈ່າຍແລ້ວແລ້ວເນາະ ເຮົາກະສາມາດເບິ່ງການຊື້ ຕົວນີ້ເນາະ ຕົວທີ່ເຮົາຊື້ໄປເນາະ ສາມາດເຂົ້າມາບ່ອນສາມຂີດນີ້ ດາວໂຫຼດ ຫຼືເຂົ້າເບິ່ງລາຍເຊັນ ລະຫັດການຊື້ ໃບອະນຸຍາດໄດ້ເນາະ. ລະຫັດການຊື້ເຮົາກະແມ່ນຕົວນີ້ ເວລາທີ່ເຮົາຈະໄປຊັບພອດ ຫຼືວ່າເປີດທິກເກັດຕົວນີ້ເນາະ ສາມາດໃຊ້ລະຫັດການຊື້ນີ້ໄປຢືນຢັນໄດ້. ສາມາດເຂົ້າໄປດາວໂຫຼດ ລິງກະຈະເຂົ້າມາດາວໂຫຼດແບບນີ້ເນາະ ເຮົາກະກົດດາວໂຫຼດເລີຍ. ທີນີ້ເຮົາກະລໍຖ້າມັນໂຫຼດສຳເລັດ. ຫຼັງຈາກທີ່ມັນໂຫຼດສຳເລັດແລ້ວ ເຮົາກະມາເບິ່ງຢູ່ບ່ອນດາວໂຫຼດເຮົາເນາະ. ຈະມີໄຟລ໌ຕົວນີ້ຂຶ້ນມາ ແລ້ວເຮົາກະແຕກໄຟລ໌ອອກ. ຫຼັງຈາກແຕກໄຟລ໌ ເຮົາກະຈະມີຕົວໂຟນເດີຕົວນີ້ເນາະ ໂຄດ ແລ້ວກະຕົວຖານຂໍ້ມູນ ແລ້ວຕົວນີ້ກະຈະເປັນແຊມເນາະ. ເຮົາຕິດຕັ້ງແຊມເວີຊັນຕົວນີ້ ເຮົາຈະບໍ່ໃຊ້ຕົວເວີຊັນອື່ນເນາະ ອາດຈະມີບັນຫາເລື່ອງບັກເລື່ອງຫຍັງເນາະ ສະນັ້ນເຮົາໃຊ້ເວີຊັນນີ້. ໂອເຄ ຫຼັງຈາກສຳເລັດແລ້ວກະກົດ Finish ເລີຍ. ທີນີ້ເຮົາກະມາສະຕາດຕົວ Apache ກັບ MySQL ເນາະ ສະຕາດສອງຕົວນີ້ ກົດ Allow ບາດນີ້ ໂອເຄ ມັນຂຶ້ນສີຂຽວແລ້ວກະ ຕົວນີ້ປິດອອກລະ. ມາຮອດຂັ້ນຕອນນີ້ ເຮົາກະເຂົ້າໂຟນເດີຕົວນີ້ ແລ້ວກະ Restaurant ຕົວນີ້ ແລ້ວມັນຈະມີໄຟລ໌ແບບນີ້ເນາະ. ທີນີ້ເຮົາກະຍ້າຍໄຟລ໌ຕົວນີ້ມາເລີຍ ເອົາມາໄວ້ຢູ່ໜ້າໄດ C ເນາະ XAMPP ແລ້ວກະ htdocs ຕົວນີ້ເຮົາກໍມາໄວ້ຢູ່ນີ້. ໂອເຄ ອັນນີ້ຈະເປັນລິງທີ່ຢູ່ຂອງໄຟລ໌ເຮົາເນາະ. ເຂົ້າມາເບິ່ງ ໜ້ານີ້ເຮົາກະເຂົ້າມາຢູ່ໃນ ໂອເຄເນາະ ທີນີ້ເຮົາກໍເຂົ້າມາຢູ່ໃນໂມເດວນີ້ ກໍຈະມີສາມໂຕນີ້ທີ່ເຮົາຈະຕ້ອງມາເຊັກເນາະ ກໍຄື connection.php ນີ້ ເປີດເຂົ້າມາເນາະ ແລ້ວກະສັງເກດເບິ່ງ ກໍຈະມີພວກຖານຂໍ້ມູນເນາະ ນີ້ກໍຈະເປັນ restaurant ໜຶ່ງ ແລ້ວກໍ root ແລ້ວກໍ password ນີ້ບໍ່ມີ ອັນນີ້ເນາະ. ຕົວ database ນີ້ກໍຄືກັນ ຕ້ອງຕັ້ງຕົງກັນໝົດລະ root password ບໍ່ມີ ແລ້ວກໍ db config ຄືກັນໝົດແລ້ວເນາະ. ຈາກມັນຄືກັນໝົດແລ້ວ ເຮົາກໍມາສ້າງຖານຂໍ້ມູນ localhost ເນາະ ເຂົ້າໄປ phpMyAdmin ຕົວນີ້ເຮົາກໍສ້າງຂຶ້ນມາເລີຍ ສ້າງໃຫ້ມັນຕົງກັບຖານຂໍ້ມູນທີ່ເຮົາ config ໄວ້ຢູ່ໃນຕົວນີ້. ຖ້າເຮົາຈະປ່ຽນຊື່ PHP ກໍຕ້ອງປ່ຽນຄືກັນ ນີ້ເຮົາຈະບໍ່ປ່ຽນ ເຮົາຈະເອົາຕົງຕາມນັ້ນເລີຍເນາະ. ກໍເລືອກເປັນ UTF-8 ເນາະ General CI ຕົວນີ້ ກົດ Generate ແລ້ວກໍ Import ເຂົ້າມາ Import ເລືອກໄຟລ໌ ທີນີ້ກໍໄປບ່ອນດາວໂຫຼດນີ້ ໂຟນເດີຮ້ານອາຫານ ກໍຈະມີ Database ຕົວນີ້ ແລ້ວກໍເອົາເຂົ້າມາເລີຍ ກົດ Go ເນາະ ກໍຈະເປັນຖານຂໍ້ມູນເຮົາ ເຫັນບໍ່? ທີນີ້ຫຼັງຈາກຮຽບຮ້ອຍແລ້ວ ເຮົາກໍລອງເຂົ້າໄປເບິ່ງ localhost/restaurant ເນາະ ກໍຈະເຂົ້າໄດ້ແມ່ນບໍ່? ກໍຄືເຂົ້າສູ່ລະບົບຮ້ານອາຫານໄດ້ລະ.